ຕຳຫຼວດຂອງໄທລວບສອງໜຸ່ມລາວຄາຖະໜົນ ແລະກະຍຶດຢາບ້າໄດ້ 540,000 ເມັດ, ສາລະພາບເຄີຍຂົນຢາຂ້າມຂອງ ແລະກະກຽມທີ່ຈະສົ່ງເຂົ້າພື້ນທີ່ຊັ້ນໃນຂອງປະເທດໄທ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເຫດການທີ່ວ່າເກີດຂຶ້ນຢູ່ໄທ ແຕ່ວ່າກ່ຽວຂ້ອງກັບຄົນລາວຂອງເຮົາ, ກໍຄືຕຳຫຼວດຂອງໄທຈັບກຸມສອງໜຸ່ມລາວຄາຖະໜົນ ແລະກະຍຶດຢາບ້າ 540,000 ເມັດ, ສາລະພາບວ່າຂົນຂ້າມຂອງ ກຽມທີ່ຈະສົ່ງເຂົ້າພື້ນທີ່ຊັ້ນໃນຂອງປະເທດໄທ. ສຳລັບເນື້ອໃນຂອງຂ່າວໄດ້ມາຈາກແຟນເພຈສຳນັກຂ່າວ CIA ຂອງປະເທດໄທ. ເມື່ອວັນທີ 16 ກຸມພາ 2026 ເຈົ້າໜ້າທີ່ຂອງໄທໄດ້ຮັບແຈ້ງຈາກສາຍລັບວ່າຈະມີການລັກລອບຂົນສົ່ງຢາເສບຕິດໃນພື້ນທີ່ຕຳບົນດອນຕານ ອຳເພີດອນຕານ ຈັງຫວັດມຸກດາຫານຂອງປະເທດໄທ, ຈຶ່ງໄດ້ສັ່ງການໃຫ້ຊຸດລາດຕະເວນທາງບົກເຂົ້າສຸມກວດ ກໍຄືບໍລິເວນບ້ານດອນຕານຜາສຸກ ຈົນຮອດເວລາປະມານ 6 ໂມງ ໄດ້ພົບຊາຍຕ້ອງສົງໄສຈຳນວນສາມຄົນ ນັ່ງເຝົ້າກະສອບວັດຖຸຕ້ອງສົງໄສຢູ່ແຄມຖະໜົນໝາຍເລກທີ 2034 ເຈົ້າໜ້າທີ່ຈຶ່ງໄດ້ສະແດງຕົວເຂົ້າກວດສອບທັນທີ. ເມື່ອກຸ່ມຄົນດັ່ງກ່າວເຫັນເຈົ້າໜ້າທີ່ໄດ້ພະຍາຍາມທີ່ຈະແລ່ນຫຼົບໜີ, ແຕ່ວ່າເຈົ້າໜ້າທີ່ສາມາດທີ່ຈະໄລ່ກວດ ແລະກະຄວບຄຸມຕົວໄດ້ສອງລາຍ, ຮູ້ຊື່ພາຍຫຼັງກໍຄືທ້າວຕຽງຄຳ ພົມໂສພາ ອາຍຸ 27 ປີ ແລະ ທ້າວບຸນເລີດ ພົມໂສພາ ອາຍຸ 33 ປີ. ທັງຄູ່ເປັນປະຊາຊົນບ້ານນາພານ ເມືອງໄຊພູທອງ ຂອງແຂວງສະຫວັນນະເຂດ ຂອງ ສປປ ລາວ. ສ່ວນລາຍທີສາມ ກໍຄືອາໄສຄວາມຊຳນານໃນພື້ນທີ່ ຫຼົບໜີການຈັບກຸມຂອງເຈົ້າໜ້າທີ່ໄປໄດ້. ຈາກການກວດສອບໃນທີ່ເກີດເຫດ ພົບກະສອບຕ້ອງສົງໄສ ກໍຄືສາມກະສອບ, ພາຍໃນບັນຈຸຢາບ້າ ກໍຄື 540,000 ເມັດ, ຈຶ່ງໄດ້ກວດຍຶດໄວ້ເປັນຂອງກາງ ພ້ອມກັບໂທລະສັບໜຶ່ງເຄື່ອງ. ເຈົ້າໜ້າທີ່ຈຶ່ງໄດ້ແຈ້ງຂໍ້ຫາຮ່ວມກັນຄອບຄອງຢາເສບຕິດໃຫ້ໂທດປະເພດໜຶ່ງ ກໍຄືຢາບ້າ ໂດຍການມີໄວ້ເພື່ອການຈຳໜ່າຍໂດຍບໍ່ໄດ້ຮັບອະນຸຍາດ ອັນເປັນການກະທຳເພື່ອການຄ້າ ແລະ ສົ່ງຜົນກະທົບຕໍ່ກັບຄວາມໝັ້ນຄົງຂອງລັດ, ກ່ອນນຳຕົວຜູ້ຕ້ອງຫາພ້ອມກັບຂອງກາງສົ່ງໃຫ້ພະນັກງານສອບສວນ ສພ ດອນຕານ ເພື່ອດຳເນີນຄະດີຕາມກົດໝາຍ ແລະ ກະຂະຫຍາຍຜົນຫາຜູ້ຮ່ວມຂະບວນການຕໍ່ໄປ. ອັນນີ້ກໍຄືເລື່ອງລາວຂອງນັກຄ້າຢາເນາະ ຈາກຝັ່ງລາວ ທີ່ຂົນຢາຈາກຝັ່ງລາວນີ້ແຫຼະ ຂ້າມໄປຍັງຝັ່ງໄທ ກໍຄືຂົນມາຈາກພື້ນທີ່ຂອງແຂວງສະຫວັນນະເຂດເນາະ ກໍຄືກົງກັນຂ້າມກັບຈັງຫວັດມຸກດາຫານຂອງປະເທດໄທ ກໍຄືນຳຢາຈາກຝັ່ງລາວຂ້າມໄປຝັ່ງໄທ ກຽມທີ່ຈະກະຈາຍເຂົ້າສູ່ພື້ນທີ່ຊັ້ນໃນຂອງປະເທດໄທ ແຕ່ວ່າສຸດທ້າຍໄປບໍ່ລອດ ຖືກເຈົ້າໜ້າທີ່ຈັບໄດ້ສອງໃນສາມເນາະ ກໍຄືໜຶ່ງຄົນສາມາດທີ່ຈະຫຼົບໜີໄປໄດ້. ບັດນີ້ຕໍ່ອີກໜຶ່ງຂ່າວກ່ຽວກັບເລື່ອງຂອງຢາເສບຕິດຄືກັນ ກໍຄືຕຳຫຼວດຂອງໄທລວບສອງນັກຄ້າຢາເຄືອຂ່າຍມຸກດາຫານກັບ ສປປ ລາວ ລັກລອບຂົນສົ່ງຢາບ້າ 480,000 ເມັດ ໃສ່ລົດລຳລຽງສາມຄັນ ສຸດທ້າຍກະໄປບໍ່ລອດຄືເກົ່າເນາະ. ເນື້ອໃນຂອງຂ່າວກໍໄດ້ມາຈາກແຟນເພຈສຳນັກຂ່າວ CIA ຂອງປະເທດໄທຄືກັນ. ເມື່ອວັນທີ 16 ກຸມພາ 2026 ຜູ້ບັງຄັບການຕຳຫຼວດພູທອນຈັງຫວັດຮ້ອຍເອັດ ແລະກະຜູ້ຕາງໜ້າກອງທັບບົກ ໄດ້ຮ່ວມກັນຖະແຫຼງຜົນຂອງການຈັບກຸມຂະບວນການຄ້າຂາຍຢາເສບຕິດ ກໍຄືເປັນລາຍສຳຄັນ ເຊິ່ງມີຖານເຄືອຂ່າຍຢູ່ໃນພື້ນທີ່ຈັງຫວັດມຸກດາຫານ ເຊິ່ງເຊື່ອມໂຍງກັບກຸ່ມຜູ້ທີ່ວ່າສັ່ງການຢູ່ຝັ່ງ ສປປ ລາວ ແລະກະສາມາດທີ່ຈະກວດຍຶດຢາບ້າໄດ້ທັງໝົດແມ່ນ 482,000 ເມັດ ພ້ອມກັບລົດທີ່ວ່າໃຊ້ລຳລຽງ ກໍຄືຈຳນວນສາມຄັນ ແລະ ໂທລະສັບອີກສອງເຄື່ອງ. ເຈົ້າໜ້າທີ່ເປີດເຜີຍວ່າ ເຄືອຂ່າຍດັ່ງກ່າວໃຊ້ພື້ນທີ່ຈັງຫວັດມຸກດາຫານເປັນຈຸດພັກຢາ ກ່ອນຈະກະຈາຍເຂົ້າສູ່ຈັງຫວັດຮ້ອຍເອັດ ແລະກະຈັງຫວັດໃກ້ຄຽງ ໂດຍມີການແບ່ງໜ້າທີ່ກັນຢ່າງເປັນລະບົບ ທັງຊຸດລຳລຽງ, ຊຸດເຝົ້າທາງ ແລະກະຊຸດຊຸກເຊື່ອງຢາ ເພື່ອຫຼີກລ່ຽງການຈັບກຸມຂອງເຈົ້າໜ້າທີ່. ຄະດີນີ້ເລີ່ມຕົ້ນເມື່ອວັນທີ 14 ກຸມພາ 2026 ເຊິ່ງກົງກັນກັບວັນວາເລັນທາຍ. ເຈົ້າໜ້າທີ່ຕຳຫຼວດຊຸດປາບປາມຢາເສບຕິດໄດ້ຮັບລາຍງານຈາກສາຍລັບວ່າ ເຄືອຂ່າຍຈາກຈັງຫວັດມຸກດາຫານ ກຽມລຳລຽງຢາບ້າເຂົ້າມາໃນພື້ນທີ່ຈັງຫວັດຮ້ອຍເອັດຂອງປະເທດໄທ, ຈຶ່ງໄດ້ຈັດກຳລັງເຝົ້າຕິດຕາມ ແລະກະວາງແຜນສະກັດຈັບຕາມເສັ້ນທາງຕ້ອງສົງໄສ. ຈົນກະທັ່ງຮອດເວລາ 17 ໂມງ 45 ນາທີ ເຈົ້າໜ້າທີ່ສາມາດທີ່ຈະຈັບກຸມຜູ້ຕ້ອງຫາລາຍທຳອິດ ກໍຄື ທ້າວລັດຖະພູມ ຄຳຄູນ ອາຍຸ 21 ປີ ຢູ່ບ້ານເລກທີ 206 ໝູ່ 6 ຕຳບົນມຸກດາຫານ ອຳເພີເມືອງ ຈັງຫວັດມຸກດາຫານຂອງປະເທດໄທ. ໄດ້ຢູ່ບໍລິເວນຖະໜົນສາຍບ້ານບົວຄຳ ບ້ານຊຽງໃໝ່ ຕຳບົນບົວຄຳ ອຳເພີໂພໄຊ ຈັງຫວັດຮ້ອຍເອັດ ພ້ອມດ້ວຍຂອງກາງທີ່ເປັນຢາບ້າ 32 ມັດ ເທົ່າກັບ 64,000 ເມັດ ແລະ ກວດຍຶດລົດກະບະອີຊູຊູສີຂາວ ທະບຽນກໍຄື ບຕ 5470 ມຸກດາຫານ, ໂທລະສັບມືຖືອີກໜຶ່ງເຄື່ອງ. ຕໍ່ມາເວລາ 19 ໂມງ ເຈົ້າໜ້າທີ່ໄດ້ຈັບກຸມຜູ້ຕ້ອງຫາລາຍສຳຄັນ ກໍຄືລາຍທີສອງ ກໍຄືທ້າວທົດສະພົນ ທະວີໂຄດ ອາຍຸ 29 ປີ ຢູ່ບ້ານເລກທີ 51 ໝູ່ 10 ຕຳບົນບາງຊາຍນ້ອຍ ອຳເພີຫວ່ານໃຫຍ່ ຈັງຫວັດມຸກດາຫານ ໄດ້ຢູ່ບໍລິເວນຖະໜົນສາຍບ້ານຄຳໂພນສູງ ອຳເພີເສລະພູມ, ບ້ານດົງບັງ ຕ ຕຳບົນໜອງຂຸນໃຫຍ່ ອຳເພີໜອງພອກ ຈັງຫວັດຮ້ອຍເອັດ ຂອງປະເທດໄທ ພ້ອມກັບຂອງກາງເປັນຢາບ້າ 10 ມັດ ເທົ່າກັບ 20,000 ເມັດ ແລະ ກວດຍຶດລົດກະບະເຊຟໂຣເລັດສີດຳ ທະບຽນກໍຄື ບສ 7568 ມຸກດາຫານ ພ້ອມກັບໂທລະສັບໜຶ່ງເຄື່ອງ. ຈາກການສອບສວນ ຜູ້ຕ້ອງຫາທັງສອງໃຫ້ການຮັບສາລະພາບວ່າ ໄດ້ຮ່ວມກັນກໍຄືລຳລຽງຢາເສບຕິດຕາມຄຳສັ່ງຂອງເຄືອຂ່າຍຢາເສບຕິດທີ່ເປັນຊາວລາວ. ໂດຍກ່ອນໜ້ານີ້ ເມື່ອວັນທີ 9 ກຸມພາ 2026 ມີເຄືອຂ່າຍດັ່ງກ່າວໄດ້ນຳເອົາຢາບ້າມາຊຸກເຊື່ອງໄວ້ໃນພື້ນທີ່ຈັງຫວັດມຸກດາຫານຈຳນວນ 400 ມັດ ເທົ່າກັບ 800,000 ເມັດ ກ່ອນຈະທະຍອຍກະຈາຍສົ່ງຕໍ່ໃຫ້ກັບລູກຄ້າໃນພື້ນທີ່ຈັງຫວັດຮ້ອຍເອັດ. ພາຍຫຼັງການຈັບກຸມ, ເຈົ້າໜ້າທີ່ໄດ້ຂະຫຍາຍຜົນຂໍອະນຸຍາດໝາຍສານ ກໍຄືຄົ້ນບ້ານພັກຂອງທ້າວທົດສະພົນ ແລະ ໄດ້ພົບກັບຢາບ້າເພີ່ມຕື່ມອີກ 199 ມັດ ຫຼືວ່າ 398,000 ເມັດ ພ້ອມກັບກວດຍຶດລົດກະບະ ກໍຄືອີຊູຊູສີເທົາ ປ້າຍທະບຽນ ບສ 9255 ສະໝຸດສົງຄາມ. ສະຫຼຸບຂອງກາງທັງໝົດໃນຄະດີດັ່ງກ່າວ ປະກອບມີຢາບ້າ 241 ມັດ ເທົ່າກັບ 482,000 ເມັດ, ລົດຍົນທີ່ວ່າເປັນລົດກະບະໃຊ້ການລຳລຽງກໍຄືສາມຄັນ ແລະ ໂທລະສັບມືຖືອີກສອງເຄື່ອງ. ເຈົ້າໜ້າທີ່ໄດ້ນຳຕົວຜູ້ຕ້ອງຫາທັງສອງຄົນສົ່ງພະນັກງານສອບສວນດຳເນີນຄະດີຕາມກົດໝາຍ ແລະ ຢູ່ໃນລະຫວ່າງຂອງການສືບສວນຂະຫຍາຍຜົນ ເພື່ອຕິດຕາມຈັບກຸມຜູ້ຮ່ວມຂະບວນການຕໍ່ໄປ ແລະ ກັບຜູ້ສັ່ງການໃນເຄືອຂ່າຍມຸກດາຫານກັບຄົນໃນຝັ່ງ ສປປ ລາວ ມາດຳເນີນຄະດີພ້ອມ. ອັນນີ້ກໍເປັນອີກໜຶ່ງເຄືອຂ່າຍຢາເສບຕິດເນາະ ທີ່ວ່າເກີດຂຶ້ນລະຫວ່າງຊາຍແດນລາວ ແລະ ໄທ ກໍຄືຢາບ້າມາຈາກຝັ່ງລາວ ແລ້ວກໍຂ້າມໄປກະຈາຍໃນພື້ນທີ່ຂອງພາກອີສານຂອງປະເທດໄທເນາະ ກໍຄືຊົມເຊີຍການເຮັດວຽກຂອງເຈົ້າໜ້າທີ່ຂອງໄທທີ່ສາມາດສະກັດຈັບໄວ້ໄດ້. ເຊິ່ງອັນນີ້ກໍເປັນອີກໜຶ່ງປາກົດການຫຍໍ້ທໍ້ທີ່ເກີດຂຶ້ນລະຫວ່າງປະເທດ ໂດຍສະເພາະຕາມແນວຊາຍແດນລະຫວ່າງລາວ ແລະ ໄທ. ບັດນີ້ຕໍ່ອີກໜຶ່ງຂ່າວເນາະ ກໍຄືຕຳຫຼວດຂອງໄທລໍ້ຊື້ທົວເຖື່ອນ ກໍຄືທົວທີ່ບໍ່ໄດ້ຮັບການຈົດທະບຽນ ແລ້ວກໍມີການລວບຄູ່ທີ່ວ່າເປັນຜູ້ຈັດທົວເນາະ ກໍຄືຄາດ່ານ ຂະນະທີ່ນຳນັກທ່ອງທ່ຽວກັບຈາກຝັ່ງ ສປປ ລາວ ກໍຄືນັກທ່ອງທ່ຽວເປັນຄົນໄທ ແຕ່ວ່າຈັດທຣິບມາທ່ຽວຢູ່ໃນ ສປປ ລາວ ແລະ ກໍພານັກທ່ອງທ່ຽວກັບຄືນ ແລະ ຖືກຈັບທີ່ດ່ານ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈຕະຫຼອນລອບກຸງ. ຈາກກໍລະນີກົມການທ່ອງທ່ຽວຂອງໄທ ພາຍຫຼັງໄດ້ຮັບການຮ້ອງຮຽນຈາກນັກທ່ອງທ່ຽວ ແລະ ກໍບໍລິສັດນຳທ່ຽວ ກ່ຽວກັບເລື່ອງຂອງບໍລິສັດທີ່ວ່າບໍ່ໄດ້ຮັບອະນຸຍາດ ຫຼືວ່າກຸ່ມບຸກຄົນເຊິ່ງມີການລັກລອບຈັດທຣິບໃນການທ່ອງທ່ຽວ ໂດຍສະເພາະແມ່ນໄປຝັ່ງ ສປປ ລາວ ໂດຍທາງຜູ້ຈັດບໍ່ມີໃບອະນຸຍາດນຳທ່ຽວ ແລະ ກໍບໍ່ມີການເຮັດປະກັນໃຫ້ກັບນັກທ່ອງທ່ຽວ ຕາມພະລາຊະບັນຍັດທຸລະກິດນຳທ່ຽວ ແລະ ກໍມັກຄຸເທດ ພ.ສ. 2551 ຂອງກົມການທ່ອງທ່ຽວຂອງໄທ ຈຶ່ງໄດ້ອອກໜັງສືແຈ້ງເຕືອນ ເນື່ອງຈາກໄດ້ສ້າງບັນຫາລະຫວ່າງການທ່ອງທ່ຽວໃນຕ່າງປະເທດ ເຊັ່ນ ບໍ່ມີການເຮັດປະກັນໄພໃຫ້ກັບນັກທ່ອງທ່ຽວ ໂດຍສະເພາະແມ່ນເສັ້ນທາງດ່ານເລື່ອງຂອງ ໂດຍສະເພາະແມ່ນເສັ້ນທາງດ່ານໂຄກໄຜ່ ອຳເພີປາກຊົມ ຈັງຫວັດເລີຍ ເຂົ້າດ່ານບ້ານວັງ ເມືອງໝື່ນ ຂອງ ສປປ ລາວ ເພື່ອໄປຍັງເມືອງເຟືອງ ແຫຼ່ງທ່ອງທ່ຽວທີ່ວ່າເປັນຊື່ດັງຂອງແຂວງວຽງຈັນຂອງ ສປປ ລາວ. ລ່າສຸດ ສາລະວັດສະຖານີຕຳຫຼວດທ່ອງທ່ຽວ 6 ກອງກຳກັບການ 1 ກອງບັງຄັບການຕຳຫຼວດທ່ອງທ່ຽວ 2 ຕຳຫຼວດທ່ອງທ່ຽວຈັງຫວັດເລີຍ ໄດ້ສັ່ງການໃຫ້ກັບຊຸດສືບສວນຕຳຫຼວດທ່ອງທ່ຽວຈັງຫວັດເລີຍ ຮ່ວມກັບເຈົ້າໜ້າທີ່ຕຳຫຼວດກອງກຳກັບການສືບສວນກອງບັນຊາການຕຳຫຼວດທ່ອງທ່ຽວ ແລະ ເຈົ້າໜ້າທີ່ກົມການທ່ອງທ່ຽວ ໄດ້ເຂົ້າສືບສວນສອບສວນ ໂດຍມີການຕິດຕາມ ແລະ ໄດ້ມີການດຳເນີນການລໍ້ຊື້ທົວ ເຊິ່ງໄດ້ເດີນທາງໃນວັນທີ 14 15 ກຸມພາ 2026 ແລະ ໄດ້ທ່ອງທ່ຽວໄປພ້ອມກັບຄະນະຈົນຈົບທຣິບ ແລະ ໄດ້ຄວບຄຸມຕົວບຸກຄົນທີ່ວ່າລັກລອບຈັດທຣິບທ່ອງທ່ຽວ ແລະ ກະຄະນະນຳນັກທ່ອງທ່ຽວຂ້າມໄປຍັງຝັ່ງໄທ ທີ່ດ່ານຊາຍແດນບ້ານໂຄກໄຜ່ ໝູ່ 6 ຕຳບົນປາກຊົມ ອຳເພີປາກຊົມ ຈັງຫວັດເລີຍ ຂອງປະເທດໄທ ໂດຍບໍ່ມີໃບອະນຸຍາດນຳທ່ຽວ ແລະ ກະບໍ່ມີການເຮັດປະກັນໄພໃຫ້ກັບນັກທ່ອງທ່ຽວ. ຈາກການສອບສວນພົບວ່າມີຜູ້ຈັດທົວ ກໍຄືເຮັດທົວເຖື່ອນຮ່ວມກັນສອງຄົນ ເປັນຂ້າລາຊະການຄູແຫ່ງໜຶ່ງໃນຈັງຫວັດເລີຍ ພ້ອມກັບສາລະພາບວ່າໄດ້ຈັດທົວ ກໍຄືອອກທ່ອງທ່ຽວເຮັດມາແລ້ວກໍຄື 2 ເດືອນກວ່າ ໂດຍເປີດຂາຍທົວຜ່ານຊ່ອງທາງສື່ສັງຄົມອອນລາຍ ກໍຄືເຟສບຸກ, ຕິກຕັອກ ແລະ ອິນສະຕາແກຣມ ເຊິ່ງຈະຂາຍທົວຜ່ານຊ່ອງທາງສື່ໂຊຊຽວ ພ້ອມກັບຈັດຫາລົດຕູ້ຝັ່ງ ສປປ ລາວ ລວມທັງທີ່ພັກ ແລະ ກໍອື່ນໆ ໂດຍດຳເນີນການສົ່ງອອກທາງທົວ ດ່ານໂຄກໄຜ່ ອຳເພີປາກຊົມ ຈັງຫວັດເລີຍ. ເຊິ່ງການຈັດທົວແມ່ນບໍ່ມີໃບອະນຸຍາດນຳທ່ຽວ ແລະ ກໍບໍ່ມີປະກັນໄພໃຫ້ກັບນັກທ່ອງທ່ຽວ ຕາມ ພ.ລ.ບ. ນຳທ່ຽວ. ເຈົ້າໜ້າທີ່ຈຶ່ງໄດ້ແຈ້ງຂໍ້ຫາຮ່ວມກັນປະກອບທຸລະກິດນຳທ່ຽວ ໂດຍບໍ່ໄດ້ຮັບອະນຸຍາດປະກອບທຸລະກິດນຳທ່ຽວຈາກນາຍທະບຽນ ແລະ ກໍບັນຍັດທຸລະກິດນຳທ່ຽວ ແລະ ກໍມັກຄຸເທດ ຈຶ່ງໄດ້ນຳຕົວທັງສອງຄົນສົ່ງກັບພະນັກງານສອບສວນ ສພ. ປາກຊົມ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືເນື້ອໃນຂອງຂ່າວ ກໍຄືເປັນທົວເຖື່ອນຈາກຝັ່ງໄທທີ່ວ່າຈັດທົວມາທ່ອງທ່ຽວໃນບ້ານເຮົາ ກໍໂດຍສະເພາະຢູ່ທີ່ເມືອງເຟືອງ ແຕ່ວ່າເປັນທົວທີ່ ຂໍອະໄພ ກໍຄືເປັນທົວທີ່ ເປັນທົວທີ່ເຖື່ອນ ກໍຄືບໍ່ມີການຈົດທະບຽນຖືກຕ້ອງເນາະ ກໍຄືຮັບລູກທົວ ແລ້ວກໍນຳພາມາທ່ຽວຢູ່ໃນຝັ່ງ ສປປ ລາວ ຂອງເຮົາ ໂດຍໄກທີ່ວ່ານຳພາກໍຄືໄກເຖື່ອນເນາະ. ສະນັ້ນທາງໄທເພິ່ນກໍມີການຈັບກຸມ ແລະ ມີການລົງໂທດຕາມກົດໝາຍຂອງໄທເນາະ. ສະນັ້ນໃດທີ່ວ່າຢາກຈະມາທ່ອງທ່ຽວຢູ່ທີ່ ສປປ ລາວ ກໍມານຳທົວທີ່ມັນຖືກຕ້ອງ ແລ້ວກໍມີປະກັນໄພ ຕົວນີ້ຈະປອດໄພຍິ່ງກວ່າເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.